ໂຄສະນາເຊີນເຂົ້າມາທ່ຽວບ້ານກັນດອນ ພີ່ນ້ອງເອີຍ ບ້ານວັດທະນະທຳແບບຢ່າງຂອງແຂວງເຊກອງ ບ້ານກັນດອນ ເມືອງທ່າແຕງ ແຂວງເຊກອງ. ລູກສອນເພິ່ນຊິຊີ້ເຂົ້າໄປທາງພຸ້ນເລີຍເນາະ. ໂອເຄ ພີ່ນ້ອງເອີຍ ມື້ນີ້ກະເປີດພາບມາເນາະ ຢູ່ທີ່ບ້ານສາວໜູນາ ພີ່ນ້ອງເອີຍ. ເນື່ອງຈາກວ່າລະດູນີ້ເປັນລະດູການທີ່ວ່າປັກດຳເຂົ້ານາປີເນາະ ເປັນລະດູການທີ່ວ່າພໍ່ແມ່ປະຊາຊົນເພິ່ນພາກັນຂຸ້ນຂ້ຽວໃນການທີ່ວ່າປັກດຳເຂົ້ານາປີ ພີ່ນ້ອງເອີຍ ລົງໄຮ່ລົງນາເນາະ ລະດູການນີ້ ພີ່ນ້ອງເອີຍ. ເນື່ອງຈາກວ່າພາຍຸຝົນຟ້າເຂົ້າມາທີ່ລາວໃຕ້ເນາະ ແຕ່ວ່າມື້ນີ້ສາວໜູນາກໍຊິພາພີ່ໆນ້ອງໆໄປເບິ່ງໄປຊົມບັນຍາກາດສາຍທາງເນາະ ທີ່ວ່າຊິເຂົ້າໄປໝູ່ບ້ານນ້ອງບົວວັນ ພີ່ນ້ອງເອີຍ ຫຼືວ່ານ້ອງຈັນທະນາ ນ້ອງພິນເນາະ. ສະພາບອາການ ຫຼືວ່າສະພາບເສັ້ນທາງ ພີ່ນ້ອງເອີຍ ທິວທັດທຳມະຊາດບ້ານເມືອງຂອງຊົນເຜົ່າກະຕູເນາະ ທີ່ຂຶ້ນກັບເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ນ້ອງໆໄດ້ເບິ່ງໄດ້ຊົມແບບເປັນເອກະລັກຂອງໝູ່ບ້ານກັນດອນເນາະ ຂອງຊົນເຜົ່າກະຕູ ພີ່ນ້ອງເອີຍ. ແຕ່ສາວໜູນາຊິໄປເບິ່ງເອກະລັກຂອງໝູ່ບ້ານເພິ່ນເນາະ ແຕ່ຕອນນີ້ສາວໜູນາຊິອັດປະຕູກ່ອນ ພີ່ນ້ອງເອີຍ ຢ້ານຝົນຟ້າຕົກເນາະ. ໄປເບິ່ງເສັ້ນທາງເຂົ້າໝູ່ບ້ານເພິ່ນ ພີ່ນ້ອງເອີຍ ວ່າກ່ອນຊິຮອດໝູ່ບ້ານນ້ອງບົວວັນ ຫຼືວ່ານ້ອງພິນ ນ້ອງຈັນທະນາເນາະ ກະຊິມີປ້າຍ ພີ່ນ້ອງເອີຍ ທາງເຂົ້າໝູ່ບ້ານເນາະ ທາງເຂົ້າໝູ່ບ້ານ ແຕ່ວ່າສາວໜູນາຊິຍ່າງໄປ ພີ່ນ້ອງເອີຍ ຢ້ານລົດຢູ່ເດ້ນີ້. ແຕ່ເປັນອົງກອນບ້ານເນາະນີ້ ເພາະວ່າມັນຊິເປັນສາມແຍກ ຫຼືວ່າສີ່ແຍກ ພີ່ນ້ອງເອີຍ ທາງເຂົ້າໝູ່ບ້ານນ້ອງພິນ ຫຼືວ່ານ້ອງຈັນທະນາ ແລ້ວກະນ້ອງບົວວັນ ຢູ່ໃນຈຸດດຽວເນາະ ລະຫວ່າງທາງເຂົ້າບ້ານ ເພາະວ່າ FC ເນາະ ແຕ່ລະຄູ່ແຕ່ລະຄົນອາດຊິບໍ່ຮູ້ຈັກວ່າທາງເຂົ້າໝູ່ບ້ານກັນດອນ ພີ່ນ້ອງເອີຍ ທາງເຂົ້າບ້ານນ້ອງພິນວ່າໄປທາງໃດ ເສັ້ນທາງໃດເນາະ. ກໍຄືຖ້າມາແຕ່ແຂວງເຊກອງເນາະ ກໍຊິລ້ຽວເຂົ້າມາທາງພີ້ເລີຍເນາະ ລ້ຽວເຂົ້າໄປໃນໝູ່ບ້ານນ້ອງເພິ່ນ ພີ່ນ້ອງເອີຍ. ແຕ່ຖ້າໄດ້ລົງມາທາງເມືອງທ່າແຕງເນາະ ຫຼືວ່າມາແຕ່ວຽງ ແຕ່ປາກເຊ ສາລະວັນ ແມ່ນຊິໄດ້ຜ່ານໜ້າບ້ານສາວໜູນາມາເນາະ ຜ່ານເຂົ້າມາ ພີ່ນ້ອງເອີຍ ແລ້ວກະມາລ້ຽວຈຸດຕົງນີ້ເນາະ ຈຸດທີ່ວ່າເຂົ້າໄປໝູ່ບ້ານກັນດອນ ຫຼືວ່າໝູ່ບ້ານຊົນເຜົ່າກະຕູ ທີ່ຂຶ້ນກັບເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ທາງນັ້ນກໍໜ້າຊິເປັນເສັ້ນທາງມາແຕ່ແຂວງ ພີ່ນ້ອງເອີຍ ມາແຕ່ແຂວງ ຫຼືວ່າມາແຕ່ປືເນາະ ກະຊິຜ່ານເສັ້ນທາງສາຍນີ້ ພີ່ນ້ອງເອີຍ ກະຊິລ້ຽວເຂົ້າທາງໝູ່ບ້ານນ້ອງເນາະ ແລ້ວກະຊິມີປ້າຍ ພີ່ນ້ອງເອີຍ ປ້າຍຕິດເນາະ ເປັນເອກະລັກໝູ່ບ້ານຂອງນ້ອງເພິ່ນ ພີ່ນ້ອງເອີຍ ຊົນເຜົ່າກະຕູເນາະ ເພິ່ນຊິມີປ້າຍໂຄສະນາເຊີນເຂົ້າມາທ່ຽວບ້ານກັນດອນ ພີ່ນ້ອງເອີຍ ບ້ານວັດທະນະທຳແບບຢ່າງຂອງແຂວງເຊກອງ ບ້ານກັນດອນ ເມືອງທ່າແຕງ ແຂວງເຊກອງ. ລູກສອນເພິ່ນຊິຊີ້ເຂົ້າໄປທາງພຸ້ນເລີຍເນາະ ເຂົ້າໄປທາງໝູ່ບ້ານນ້ອງພິນ ຫຼືວ່າບ້ານນ້ອງຈັນທະນາເນາະ. ຊຸດປະຈຳເຜົ່າ ພີ່ນ້ອງເອີຍ ຊຸດປະຈຳເຜົ່າເພິ່ນ ເພິ່ນກໍຊິຕຳເລີຍເນາະ. ທາງດ້ານຂ້າງເພິ່ນກໍຊິເປັນແບບແມ່ຍ່າແມ່ຍິງເນາະ ຊົນເຜົ່າກະຕູ ທີ່ວ່າມີສີໄມ້ລາຍມືທາງດ້ານຕຳຜ້າ ພີ່ນ້ອງເອີຍ ຕຳຜ້າ ຫຼືວ່າຕຳສິ້ນ ຕຳແພ ຫຼືວ່າຕຳຜ້າຖົງເນາະ ຜ້າຖົງນຸ່ງ ຍາມທີ່ວ່າມີການມີງານໃນບ້ານນີ້ກໍຊິເປັນກວນບ້ານຂອງເພິ່ນເນາະ. ມີແຫຼ່ງທ່ອງທ່ຽວພ້ອມເດ້ ພີ່ນ້ອງເອີຍ ຢູ່ທີ່ໝູ່ບ້ານກັນດອນນີ້ເນາະ ແລະ ຊິມີ ນ້ຳຕົກຕາດຊຽງຍືນ ທ້າຍໝູ່ບ້ານເນາະ. ເອກະລັກ ເປັນກວນ ພີ່ນ້ອງເອີຍ ກວນ. ແຕ່ນີ້ຊິເປັນຜູ້ສາວຊົນເຜົ່າ ພີ່ນ້ອງເອີຍເນາະ ເປັນຜູ້ສາວຊົນເຜົ່າກະຕູ ທີ່ວ່າຍາມມີບຸນມີສິນເນາະ. ເບິ່ງ ສາວໜູນາຊິເອົາໃຫ້ພີ່ໆນ້ອງໆເບິ່ງໃກ້ໆ ພີ່ນ້ອງເອີຍ ເພາະວ່າ FC ຫຼາຍຄົນເພິ່ນອາດຊິບໍ່ເຂົ້າໃຈເນາະ. ອັນນີ້ເດ ເປັນສິ້ນຊົນເຜົ່າ ພີ່ນ້ອງເອີຍ ຊົນເຜົ່າກະຕູ ຫຼືວ່າສິ້ນທີ່ວ່ານ້ອງພິນ ນ້ອງຈັນທະນາ ຫຼືວ່ານ້ອງບົວວັນເພິ່ນໃສ່ເປັນເອກະລັກໃນຍາມທີ່ວ່າມີບຸນບ້ານ ຄືວັນທຸກໆປີຂອງວັນທີ 5 ເດືອນ 3 ພີ່ນ້ອງເອີຍ ເພິ່ນກໍຊິໄດ້ຈັດຂຶ້ນເນາະ. ນີ້ກໍຊິເປັນກວນບ້ານຂອງເພິ່ນ ພີ່ນ້ອງເອີຍ ເປັນກວນບ້ານກະດອນໃໝ່ ຫຼືວ່າຊົນເຜົ່າກະຕູເນາະ ເອກະລັກບ້ານຂອງເພິ່ນ. ພາບຕາດຊຽງຍືນ ພີ່ນ້ອງເອີຍ ຕາດຊຽງຍືນທີ່ວ່າຢູ່ທີ່ທ້າຍໝູ່ບ້ານເນາະ ແມ່ຍ່າແມ່ຍິງທີ່ວ່າຕຳສິ້ນ ຫຼືວ່າຕຳຜ້າຖົງ ພີ່ນ້ອງເອີຍເນາະ. ກະໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງເອີຍ ເສັ້ນທາງເຂົ້າໝູ່ບ້ານນ້ອງຈັນທະນາ ຫຼືວ່ານ້ອງບົວວັນເນາະ ກະຊິແມ່ນທາງພີ້ເດີເນາະ. ທາງເຂົ້າໄປກໍຄືວ່າແຫຼະ ເອກະລັກບ້ານຂອງນ້ອງເພິ່ນກະມີຫຼາກຫຼາຍ ພີ່ນ້ອງເອີຍ ໃນດ້ານວັດທະນະທຳເນາະ ການນຸ່ງຖື ຫຼືວ່າການເຊື່ອຖືນີ້ແຫຼະ ພີ່ນ້ອງເອີຍ ກະມີຫຼາຍໆຢ່າງທີ່ວ່າຊິໄດ້ຮຽນຮູ້ໄປນຳກັນເນາະ ທາງນ້ອງເພິ່ນ ພີ່ນ້ອງເອີຍ. ໂອເຄເນາະ ກ່ອນອື່ນກະ ກ່ອນຊິໄປເບິ່ງໄປຊົມທິວທັດ ຫຼືວ່າທຳມະຊາດໃນການເດີນທາງເຂົ້າໝູ່ບ້ານນ້ອງເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນເຮົາກະຫັນໜ້າຫັນຕາມາທາງພີ້ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີເນາະ ອີ່ພໍ່ອີ່ແມ່ ຜູ້ໃຫຍ່ໃຈບຸນ ແລະ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກັບພາບບັນຍາກາດທີ່ວ່າໄປທ່ຽວຊົມໝູ່ບ້ານນ້ອງເພິ່ນເນາະ ໃນເສັ້ນທາງທີ່ວ່າທາງເຂົ້າບ້ານນ້ອງບົວວັນ ພີ່ນ້ອງເອີຍ. ກະຢາກໃຫ້ FC ໄດ້ຮູ້ໄດ້ເຫັນເສັ້ນທາງເຂົ້າໝູ່ບ້ານນ້ອງເພິ່ນເນາະ ວ່າກ່ອນຊິໄປຮອດບ້ານຂອງນ້ອງເພິ່ນວ່າມີອັນໃດແດ່ ພີ່ນ້ອງເອີຍ. ກະຄືທຳມະຊາດລ້ວນໆ ພີ່ນ້ອງເອີຍ ມີຄວາມທີ່ວ່າຂຽວສົດງົດງາມ ເປັນເອກະລັກໜຶ່ງເນາະ ທີ່ວ່າຢູ່ທີ່ເຂດລາວໃຕ້ ພີ່ນ້ອງເອີຍ ທີ່ເຕັມໄປດ້ວຍຄວາມອຸດົມສົມບູນຂອງຊັບພະຍາກອນທຳມະຊາດເນາະ ບໍ່ວ່າຊິເປັນທາງດ້ານວັດທະນະທຳ ຫຼືວ່າປະເພນີ ແລ້ວກະ ກະເອີ້ນວ່າຈັ່ງໃດເນາະ ການດຳລົງຊີວິດຂອງພໍ່ໆແມ່ໆ ຢູ່ທີ່ເຂດລາວໃຕ້ເນາະ ວ່າຊ່ວງລະດູການນີ້ເພິ່ນ ກະຄືຊ່ວງລະດູການທີ່ວ່າດຳໄຮ່ດຳນາ ພີ່ນ້ອງເອີຍ ເປັນຊ່ວງທີ່ວ່າກຳລັງຂະຫຍັນຂັນແຂງ ຈູນຈ້າວຫ້າວຫັນເນາະ ກັບການງານ ຄືການທີ່ວ່າດຳໄຮ່ດຳນານີ້ແຫຼະ ພີ່ນ້ອງເອີຍ. ໄປພີ່ນ້ອງ ມີແຕ່ວ່າໄປເບິ່ງໄປຊົມນຳກັນເລີຍ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ກະມາຮອດປະຕູໂຂງບ້ານໜອງພິນ ຫຼືວ່າບ້ານໜອງຈັນທະນາ ພີ່ນ້ອງເອີຍ ຫຼືວ່າເອີ້ນອີກໜຶ່ງກະຄືໝູ່ບ້ານກັນດອນໃໝ່ ພີ່ນ້ອງເອີຍເນາະ ທີ່ຂຶ້ນກັບເມືອງທ່າແຕງ ແຂວງເຊກອງ ທີ່ມີເອກະລັກພິເສດ ພີ່ນ້ອງເອີຍ ປະຈຳໝູ່ບ້ານເນາະ ເປັນຊົນເຜົ່າກະຕູ ພີ່ນ້ອງເອີຍ ເອກະລັກຂອງຊົນເຜົ່າກະຕູເນາະ ທຸກບ້ານທຸກຫຼັງຄາເຮືອນ ພີ່ນ້ອງເອີຍ ຕໍ່ໜ້າບ້ານເພິ່ນກະຊິມີຫຼັກເສົາກວນ ພີ່ນ້ອງເອີຍເນາະ ເປັນຫຼັກເສົາທີ່ປະຈຳ ແບບເອີ້ນວ່າຈັ່ງໃດ ເປັນຫຼັກກວນຜີບ້ານ ຫຼືວ່າຜີປະຈຳຊົນເຜົ່າເນາະ ທຸກໆປີເພິ່ນກະຮອດຄົບຮອບວັນທີ 5 ເດືອນ 3 ເພິ່ນກະຊິຈັດງານບຸນປະເພນີຂອງຊົນເຜົ່າກະຕູຂຶ້ນໃນໝູ່ບ້ານ ພີ່ນ້ອງເອີຍ ກະຊິໄດ້ມີເອກະລັກເສົາກວນ ເຫັນບໍ່ ທີ່ວ່າຢາຍກັນເປັນຫຼັກນີ້ ກະຄືຕໍ່ໜ້າບ້ານນີ້ເດ້ ອັນນີ້ສີນີ້ກະຄືຫຼັກກວນບ້ານເພິ່ນ ພີ່ນ້ອງເອີຍເນາະ ການໃຊ້ຊີວິດ ພີ່ນ້ອງເອີຍ ການທີ່ວ່າຕົບແຕ່ງບ້ານເຮືອນກະເປັນລະບຽບ ພີ່ນ້ອງເອີຍເນາະ ເພິ່ນຊິໃສ່ຈັດເປັນແບບເອກະລັກສີສັນສວຍງາມ ພີ່ນ້ອງເອີຍ ລຽນກັນໃສ່ຫຼາຍອີກເນາະ ຖືວ່າຊົນເຜົ່ານີ້ເປັນຊົນເຜົ່າທີ່ໜ້າຄົ້ນຫາທີ່ສຸດ ພີ່ນ້ອງເອີຍ ຢູ່ທີ່ເມືອງທ່າແຕງ ແຂວງເຊກອງ ກະຄືຊົນເຜົ່າກະຕູ ພີ່ນ້ອງເອີຍເນາະ ເຫັນບໍ່ ທຸກບ້ານທຸກຫຼັງທີ່ວ່າສາວໜູນາໄດ້ໄປອັບເດດມາເນາະ ແຕ່ສາວໜູນາບໍ່ທັນໄດ້ໄປສຳພາດໃນບ້ານເພິ່ນ ເປັນຮີດຄອງຂອງເພິ່ນເນາະ ບໍ່ທັນໄດ້ໄປສອບຖາມເລິກເຊິ່ງ ພີ່ນ້ອງເອີຍ ພຽງແຕ່ວ່າເອົາພາບບັນຍາກາດມາໃຫ້ພີ່ໆນ້ອງໆໄດ້ເບິ່ງ ໝູ່ບ້ານເຂດຊົນນະບົດ ພີ່ນ້ອງເອີຍ ຢູ່ທີ່ເມືອງທ່າແຕງ ກະຄືໝູ່ບ້ານກັນດອນ ທີ່ມີເອກະລັກພິເສດປະຈຳເຜົ່າ ປະຈຳໝູ່ບ້ານເນາະ ກະຄື ພີ່ນ້ອງເອີຍ ຄືກວນນີ້ແຫຼະເນາະ ກວນ ແລ້ວກະຫຼັກເສົາກວນ ພີ່ນ້ອງເອີຍ ຊິແຕກຕ່າງກັບຊົນເຜົ່າອື່ນເນາະ ແຕກຕ່າງກັບຊົນເຜົ່າອາລັກ ຊົນເຜົ່າແງະ ພີ່ນ້ອງເອີຍ ແຕກຕ່າງຢູ່ທີ່ວ່າການນຸ່ງຖື ກັບການທີ່ວ່າເຮັດຫຼັກເສົາກວນເນາະ ເພາະວ່າຖ້າເປັນຊົນເຜົ່າກະຕູ ເພິ່ນຊິຢາຍຕັ້ງແຕ່ໜ້າທາງເຂົ້າໝູ່ບ້ານຈົນຮອດກວນເລີຍເນາະ ແຕ່ວ່າເປັນຊົນເຜົ່າອາລັກ ຫຼືວ່າຊົນເຜົ່າແງະ ເພິ່ນຊິໄວ້ພຽງແຕ່ໃນກວນ ພີ່ນ້ອງເອີຍເນາະ ໃນກວນ ແລ້ວກະຖ້າໃນເຮືອນບຸກຄົນໃດມີການລ້ຽງຮີດລ້ຽງຜີ ແລະເພິ່ນຈັ່ງຊິໄດ້ມີຫຼັກກວນໄວ້ໜ້າບ້ານ ຖ້າວ່າບໍ່ມີການທີ່ວ່າຜິດຮີດຜິດຄອງ ເພິ່ນກະຊິບໍ່ມີໄວ້ເນາະ ແຕກຕ່າງກັບຊົນເຜົ່າກະຕູ ພີ່ນ້ອງເອີຍ ແຕ່ວ່າຊົນເຜົ່າກະຕູເພິ່ນກະຊິມີທຸກຫຼັງເລີຍເນາະ ແຕ່ກະເປັນເອກະລັກພິເສດອີກເນາະ ພີ່ນ້ອງເອີຍ ການເດີນທາງໃນຄັ້ງນີ້ ພີ່ນ້ອງເອີຍ ກະຄືໄປກັບບ່າວອານົງ ແລ້ວກະບ່າວຊາຍ ພີ່ນ້ອງເອີຍ ໄປເບິ່ງບັນຍາກາດໃນໝູ່ບ້ານໜອງພິນ ຫຼືວ່າບ້ານໜອງຈັນທະນາ ພີ່ນ້ອງເອີຍ ເພາະວ່າເສັ້ນທາງເຂົ້າໄປໃນກວນເນາະ ກະຄືເສັ້ນທາງເຂົ້າໄປບ້ານໜອງບົວວັນ ພີ່ນ້ອງເອີຍ ຖ້າເຂົ້າໄປບ້ານໜອງບົວວັນ ກະຊິໄດ້ຜ່ານໜ້າກວນເນາະ ໜ້າກວນເຂົ້າໄປ ພີ່ນ້ອງເອີຍເນາະ ແລ້ວກະຊິໄດ້ລ້ຽວຊ້າຍເຂົ້າໄປ ພີ່ນ້ອງເອີຍ ນັ້ນກະຄືຈຸດບ້ານເຮືອນໜອງບົວວັນ ພີ່ນ້ອງເອີຍ ແຕ່ນີ້ກະຄືເປັນໃນຊ່ວງນີ້ກະຄືເດີ່ນໂຮງຮຽນໝູ່ບ້ານກັນດອນ ພີ່ນ້ອງເອີຍ ເປັນເດີ່ນທີ່ວ່າກວ້າງທີ່ສຸດເລີຍເນາະ ເທົ່າທີ່ສາວໜູນາເຫັນ ພີ່ນ້ອງເອີຍ ລອບຂ້າງໝູ່ບ້ານເພິ່ນກະຊິມີການທີ່ວ່າເຮັດໜອງປູໜອງປາ ພີ່ນ້ອງເອີຍ ເປັນເອກະລັກແບບການໃຊ້ຊີວິດແບບວັດທະນະທຳດັ້ງເດີມເນາະ ໃຊ້ຊີວິດແບບສະໄໝກ່ອນ ພີ່ນ້ອງເອີຍເນາະ ບໍ່ທັນໄດ້ແບບວ່າ ຄືເພິ່ນວ່າແບບຊີວິດໃນເຂດຊົນນະບົດ ພີ່ນ້ອງເອີຍເນາະ ກິນສະບາຍ ນຸ່ງສະບາຍ ພີ່ນ້ອງເອີຍ ແລ້ວກະຢູ່ສະບາຍແບບສະໄຕແບບທຳມະຊາດ ແບບບ້ານໆເນາະ ກະໃນໝູ່ບ້ານນ້ອງເພິ່ນນີ້ກະເປັນໝູ່ບ້ານທີ່ວ່າມີຄວາມທີ່ວ່າສາມັກຄີ ພີ່ນ້ອງເອີຍເນາະ ນີ້ກະຄືບ້ານໜອງພິນ ແລ້ວກະບ້ານໜອງຈັນທະນາ ພີ່ນ້ອງເອີຍເນາະ ແລ້ວເຮົາກະຊິໄດ້ເລີຍອອກໄປເລີຍ ພີ່ນ້ອງເອີຍ ໄປເບິ່ງທົ່ງໄຮ່ທົ່ງນາຄືນເນາະ ໃນການທີ່ວ່າເດີນທາງໃນຄັ້ງນີ້ກະ ໂອ້ ອີ່ມອົກອີ່ມໃຈ ພີ່ນ້ອງເອີຍ ໄດ້ເບິ່ງທິວທັດທຳມະຊາດທົ່ງໄຮ່ທົ່ງນາຂອງພໍ່ແມ່ປະຊາຊົນເນາະ ຢູ່ທີ່ເຂດລາວໃຕ້ ພີ່ນ້ອງເອີຍ ໃນຊ່ວງລະດູການດຳໄຮ່ດຳນາ ພີ່ນ້ອງເອີຍ ຊ່ວງທີ່ວ່າ ທີ່ພໍ່ແມ່ປະຊາຊົນເພິ່ນກຳລັງແຂ່ງຂັນກັນເນາະ ປັກດຳເຂົ້ານາປີ ພີ່ນ້ອງເອີຍ ຢູ່ທີ່ໝູ່ບ້ານກັນດອນ ຫຼືວ່າຢູ່ທີ່ເຂດລາວໃຕ້ ພີ່ນ້ອງເອີຍເນາະ. ກະໂອເຄເນາະ ພີ່ນ້ອງເອີຍ ກະສາວໜູນາກະຊິໄດ້ຈົບຄລິບໄປກັບພ້ອມບັນຍາກາດນີ້ເລີຍເດີເນາະ. ເມືອ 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 ຄ່ຳແລ້ວ ບໍ່ເມືອບໍ່? ໃຫ້ຊ້ຳໃຫ້ແລ້ວນີ້ບໍ່? ມີບໍ່ທາງຊິຍ່າງລົງໄປ? ໄຕ່ສາຍໄຟຟ້າລົງໄປ. ໂອ້ ໃຫ້ໄຕ່ສາຍໄຟຟ້າອີກ. ເມົາ ເມົາ ງານເມົາບໍ່? ເອີ ຄັກໆໆໆ. ມື້ອື່ນຊິຫາຄົນມາດຳນາໃຫ້ ມື້ອື່ນຫັ້ນ. ບໍ່ ກໍຢາກວ່າແນວນັ້ນຢູ່ໃດ໋. ມາ ມາ ບາຍບາຍ. ຍາມທີ່ວ່າຕາເວັນຄ່ອຍຄ່ຳລົງແລງເນາະ ກະໄດ້ແວ່ທັກທາຍພໍ່ໆແມ່ໆ ພີ່ໆນ້ອງໆເພິ່ນເນາະ ທີ່ວ່າດຳໄຮ່ດຳນາ ພີ່ນ້ອງເອີຍ ຕາມສາຍທາງເນາະ ກະຊິປະມານນີ້ເດີເນາະ. ກ່ອນອື່ນສາວໜູນາກະກາບຂອບອົກຂອບໃຈເດີເນາະ ພໍ່ໆແມ່ໆ ຜູ້ໃຫຍ່ໃຈບຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບສາວໜູນາເນາະ ຊັບພອດສາວໜູນາ ໂດຍການກົດເລີບກົດໄລ ໃຫ້ກຳລັງໃຈສາວໜູນາ ໂດຍການທີ່ວ່າບໍ່ຂ້າມໂຄສະນາ. ກະຂໍໃຫ້ສູ່ຄູ່ສູ່ຄົນຈົ່ງມີແຕ່ຄວາມສຸກກາຍສຸກໃຈ ປັງໆກັນເດີເນາະ.